ໃຫຍ່ນວນ ສິບປະເສີດ ແລະ ພະອາຈານໂກຍ ໂກດິງ ໂພທະມາ ເປັນໂພທະນາ ເປັນອົງຈູດດອກໄຟເຂົ້າສູ່ຫໍພະເມນເນາະ. ພ້ອມກັນປະນົມມືເດີ. ເປີດສຽງເພງເປັນແນວກັນໜ້ອຍເນາະ. ເປີດສຽງດັງໆກັນໜ້ອຍ ເປີດສຽງດັງໆ ຈັ່ງຕື່ມ. ເອົາ ຫຍັບອອກຈັກໜ້ອຍເດີ ເພື່ອຄວາມປອດໄພຂອງສັດທາຍາດໂຍມ. ລົດເດີ ລົດຮອນໄດຄັນນີ້ ບໍ່ເປັນຫຍັງບໍ່ ວັງຄຸ ອັນບໍ່? ຫຍັບອອກຈັກໜ້ອຍເດີ ວັງຄຸເດີ ເວລາມັນຂຶ້ນມັນແຕກສູງໄດ໋. ຫຍັບອອກ ຫຍັບອອກເດີ. ອອກໄກໆເດີ ຂີ້ເດີຂີ້ເຈຍໄດ້ເຂົ້າຫູເຂົ້າຕາໄດ້. ເອົາ ເປີດສຽງເພງຂຶ້ນກັນໜ້ອຍ ເປີດສຽງຄຸຍເປັນເພງນະ. ເທິງກັນ ເທິງກັນເດີ. ໄດ້ລະ ໄດ້ລະເອີຍ ເບິດລະບໍ່ເອີຍ ຄືເບິດໄວແທ້ເອີຍ. ເອົາ ດອກໄຟມັນເດີ ມັນສະດຸດເນາະ ມັນຫຼາຍໂຄ້ງຫຼາຍແຈໂພດ. ເອົາ ປັດຈຸບັນນີ້ກໍຖືວ່າໄດ້ທຳພິທີສວນໄຟ ຫຼືວ່າອັກຄີໄຟເຂົ້າສູ່ຫໍພະເມນ ສະຣີລະສັງຂານຂອງພະເດດພະຄຸນພະທ່ານແລ້ວ. ສະນັ້ນ ດ້ວຍບຸນດ້ວຍກຸສົນ ດ້ວຍຄຸນງາມຄວາມດີຂອງພະເດດພະຄຸນພະທ່ານ ຈຶ່ງໄດ້ສິ່ງສັກສິດຖວາຍພະທ່ານເດີ ມາບອກເຖິງວ່າຜູ້ໃຫຍ່ ມາວັດມາວານຳກັນສ້າງກັນສາເນາະ ພໍ່ແມ່ຄູບາອາຈານ ລູກຫຼານ ອອກຕົນຍາດໂຍມກໍຈະໄດ້ເປັນຜູ້ສືບຕໍ່ສ້າງສາວັດວາພະພຸດທະສາສະໜາ. ຂໍໃຫ້ພວກທ່ານຈົ່ງໄດ້ຮັບສ່ວນບຸນສ່ວນກຸສົນນຳລູກນຳຫຼານ ແລະ ດ້ວຍບຸນດ້ວຍກຸສົນນີ້ ຄ້ຳຊູໜູນໜູນ ຄ້ຳຊູຍຸສົ່ງສັດທາຍາດໂຍມ.